ວງຈຳປາສັກແມ່ນແຂວງໜຶ່ງທີ່ຕັ້ງຢູ່ທາງພາກໃຕ້ຂອງປະເທດລາວ, ມີເນື້ອທີ່ທັງໝົດປະມານ 15,415 ກິໂລຕາແມັດ, ມີຊາຍແດນທິດເໜືອຕິດກັບແຂວງສາລະວັນ, ທິດໃຕ້ຕິດກັບລາຊະອານາຈັກກຳປູເຈຍ, ທິດຕາເວັນອອກຕິດກັບແຂວງເຊກອງ ແລະ ແຂວງອັດຕະປື, ທິດຕາເວັນຕົກຕິດກັບລາຊະອານາຈັກໄທ. ແຂວງຈຳປາສັກໄດ້ແບ່ງອອກເປັນສອງເຂດຄື ເຂດທົ່ງພຽງກວມເອົາ 73.62 ສ່ວນຮ້ອຍ ແລະ ເຂດພູພຽງກວມເອົາ 26.38 ສ່ວນຮ້ອຍ. ພ້ອມທັງເປັນແຂວງໜຶ່ງທີ່ມີຊື່ສຽງທາງດ້ານປະຫວັດສາດ, ມີສະຖານທີ່ທ່ອງທ່ຽວທາງທຳມະຊາດ, ທາງວັດທະນະທຳທີ່ສວຍງາມ ແລະ ໜ້າສົນໃຈຫຼາຍແຫ່ງຄື ຜາສາດຫີນວັດພູຈຳປາສັກ ຍັງໄດ້ຮັບການຈົດເຂົ້າເປັນມໍລະດົກໂລກທາງວັດທະນະທຳ, ເຊິ່ງເປັນບ່ອນດຶງດູດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາຊົມເປັນຈຳນວນຫຼາຍ, ເປັນທ່າແຮງອັນສຳຄັນໃນການສ້າງສາພັດທະນາ ແລະ ສ້າງອາຊີບໃຫ້ປະຊາຊົນພາຍໃນແຂວງ ໃຫ້ມີວຽກເຮັດງານທຳ, ສ້າງລາຍຮັບໃຫ້ແກ່ປະຊາຊົນຊາວແຂວງຈຳປາສັກ ເພື່ອພັດທະນາໃຫ້ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ໃນນັ້ນ, ກຳລັງປ້ອງກັນຄວາມສະຫງົບແຂວງຈຳປາສັກ ກໍໄດ້ເຮັດໜ້າທີ່ປະກອບສ່ວນເຂົ້າໃນການປົກປັກຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນທົ່ວແຂວງຈຳປາສັກ, ເຮັດໃຫ້ສັງຄົມມີຄວາມສະຫງົບປອດໄພ. ຄະນະພັກຄະນະນຳແຂວງ ກໍຄືຄະນະພັກຄະນະນຳກອງບັນຊາການປ້ອງກັນຄວາມສະຫງົບແຂວງ ເຫັນໄດ້ເຖິງຄວາມສຳຄັນຂອງວຽກງານປ້ອງກັນຄວາມສະຫງົບ. ສະນັ້ນ, ກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ເອົາໃຈໃສ່ຕໍ່ວຽກງານສຶກສາອົບຮົມການເມືອງນຳພາແນວຄິດ ດ້ວຍການນຳເອົາແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ລະບຽບຂອງກຳລັງ, ບັນດາມະຕິຄຳສັ່ງຂອງຂັ້ນເທິງ ເຜີຍແຜ່ໃຫ້ນາຍ ແລະ ພົນຕຳຫຼວດໃນໄລຍະຜ່ານມາ. ເຫັນວ່ານາຍ ແລະ ພົນຕຳຫຼວດມີແນວຄິດຫ້າວຫັນຕໍ່ໜ້າທີ່ວຽກງານ. ນອກຈາກນັ້ນ, ເພື່ອເປັນການພັດທະນາກົມກອງ, ກອງບັນຊາການປ້ອງກັນຄວາມສະຫງົບແຂວງ ຍັງໄດ້ສຸມໃສ່ປັບປຸງກໍ່ສ້າງພື້ນຖານໂຄງລ່າງ, ໂດຍສະເພາະແມ່ນບັນດາຕຶກອາຄານ, ສະຖານທີ່ບ່ອນເຮັດວຽກຂອງນາຍ ແລະ ພົນຕຳຫຼວດ. ຮັບປະກັນການສະໜອງວັດຖຸອຸປະກອນຮັບໃຊ້ໃຫ້ແກ່ກຳລັງແຕ່ລະເຫຼົ່າຮົບ. ພ້ອມກັນນັ້ນ, ຍັງໄດ້ເປັນເຈົ້າການນຳພາ, ຊີ້ນຳຊຸກຍູ້ບັນດາຫ້ອງກອງບັນຊາການ ຕະຫຼອດຮອດນາຍ ແລະ ພົນຕຳຫຼວດໃນການສ້າງພາລາທິການກັບທີ່ ໃນການພັດທະນາຕົນເອງ, ກົມກອງຕາມທີ່ເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ປະກອບມີຄະນະບໍລິຫານງານພັກກອງບັນຊາການ 15 ສະຫາຍ, ມີເຈັດຫ້ອງ, ໜຶ່ງກອງພັນ, ໜຶ່ງຄ້າຍ, ເກົ້າ ປກສ ເມືອງ ແລະ ໜຶ່ງນະຄອນ, ມີ 71 ປກສ ກຸ່ມບ້ານຂຶ້ນກັບ ຜ່ານການນຳພາຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະໃນໄລຍະ 1 ປີຜ່ານມາ. ຄະນະພັກຄະນະນຳໄດ້ຖືສຳຄັນວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກລັດ, ເຮັດສຳເລັດໜ້າທີ່ວຽກງານທີ່ໄດ້ມອບໝາຍ, ເຊິ່ງມັນສະແດງອອກຄື ໃນ 1 ປີຜ່ານມາ ໄດ້ສ້າງມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນ 112 ສະຫາຍ, ຍິງ 40 ສະຫາຍ, ຮຽນລະບຽບພັກ 143 ສະຫາຍ, ຍິງ 51 ສະຫາຍ, ເຂົ້າພັກສຳຮອງ 84 ສະຫາຍ, ຍິງ 31 ສະຫາຍ ແລະ ເຂົ້າພັກສົມບູນ 24 ສະຫາຍ, ຍິງ 10 ສະຫາຍ. ໄດ້ເຮັດຂໍ້ຕົກລົງຍົກຍ້າຍນາຍ ແລະ ພົນຕຳຫຼວດພາຍໃນແຂວງ 115 ສະຫາຍ, ຍິງ 20 ສະຫາຍ, ໄດ້ຮັບການເລື່ອນຊັ້ນ 564 ສະຫາຍ, ຍິງ 101 ສະຫາຍ, ສົ່ງໄປຍົກລະດັບວິຊາສະເພາະສະຖາບັນຕ່າງໆ 101 ສະຫາຍ, ຍິງ 22 ສະຫາຍ, ໄດ້ສົ່ງຂ່າວໃຫ້ໂທລະພາບ, ວິທະຍຸ ແລະ ໜັງສືພິມຂອງແຂວງຈຳປາສັກ ແລະ ກະຊວງປ້ອງກັນຄວາມສະຫງົບ 543 ຂ່າວ. ໃນສົກປີ 2024 ສາມາດເກັບລາຍຮັບໄດ້ທັງໝົດ 7 ຕື້ 240 ລ້ານກວ່າກີບ, ມອບເຂົ້າງົບປະມານຂອງແຂວງ 6 ຕື້ 892 ລ້ານກວ່າກີບ. ສຳລັບວຽກງານການຊຸກຍູ້ການສ້າງພາລາທິການກັບທີ່ຢູ່ບັນດາຫ້ອງ, ກອງ ແລະ ຄ້າຍ ໃນທົ່ວ ປກສ ແຂວງຈຳປາສັກ, ຜ່ານມາໄດ້ນຳພາຊີ້ນຳຊຸກຍູ້ບັນດາກົມກອງອ້ອມຂ້າງ, ກອງບັນຊາການ ເອົາການສ້າງພາລາທິການກັບທີ່ເປັນບັນຫາທີ່ສຳຄັນ, ໂດຍຖືເອົາການປູກການລ້ຽງຕາມເງື່ອນໄຂຂອງແຕ່ລະກົມກອງ ແລະ ຄອບຄົວ. ໃນນັ້ນ, ຢູ່ບັນດາກອງບັນຊາການປ້ອງກັນຄວາມສະຫງົບເມືອງຫຼາຍເມືອງ ກໍໄດ້ພ້ອມກັນເອົາໃຈໃສ່ນຳພາສ້າງພາລາທິການກັບທີ່ເປັນຕົ້ນ. ຢູ່ຄ້າຍຄຸມຂັງດັດສ້າງ ປກສ ແຂວງ ກໍໄດ້ນຳພາຕ້ອງຫານັກໂທດດັດສ້າງ ອອກແຮງງານສ້າງລາຍຮັບດ້ວຍການປູກຝັງລ້ຽງສັດ, ເຮັດຫັດຖະກຳຈັກສານ ແລະ ຜະລິດເສົາດິນບລັອກຂາຍ, ສາມາດສ້າງລາຍຮັບໄດ້ປີໜຶ່ງຫຼາຍຮ້ອຍລ້ານກີບ. ປກສ ເມືອງໂຂງ ກໍໄດ້ນຳພາປູກຕົ້ນໄມ້ອຸດສາຫະກຳປະເພດໄມ້ສັກ, ປູກມັນຕົ້ນ ແລະ ລ້ຽງສັດຈຳນວນໜຶ່ງ ແລະ ນອກນັ້ນກໍຍັງມີຫຼາຍກອງບັນຊາການ ປກສ ເມືອງ ທີ່ກຳລັງມີໜໍ່ແໜງເກີດຂຶ້ນໃນການນຳກົມກອງສ້າງເສດຖະກິດເພີ່ມ ແລະ ພ້ອມກັນນັ້ນ, ຄະນະນຳ ປກສ ແຂວງຈຳປາສັກ ຍັງໄດ້ເປັນເຈົ້າການຊີ້ນຳການສ້າງພາລາທິການກັບທີ່ຂອງ ປກສ ແຂວງ ໄດ້ແບ່ງອອກເປັນຫຼາຍສູນຜະລິດຄື ຢູ່ສູນຜະລິດຫ້ວຍໝາກແງວ ແມ່ນໄດ້ນຳພາປູກຢາງພາລາ ແລະ ໝາກມ່ວງຫິມະພານ, ຢູ່ສູນໜອງແລະ ແມ່ນໄດ້ນຳພາປູກຫຍ້າ, ລ້ຽງງົວ, ລ້ຽງຄວາຍ, ຢູ່ສູນຜະລິດພູຄອກຊ້າງ ແມ່ນໄດ້ນຳພາປູກພືດຜັກຕາມລະດູການ, ຢູ່ສູນຜະລິດຫຼັກ 30 ແມ່ນນຳພາປູກຢາງພາລາ. ສຳລັບແຮງງານໃນການເບິ່ງແຍງ ແລະ ບົວລະບັດຮັກສາສັດລ້ຽງ ແລະ ຜົນລະປູກ ແມ່ນມີນາຍຕຳຫຼວດປະຈຳຢູ່ແຕ່ລະສູນ ແລະ ໃຊ້ແຮງງານຕ້ອງຫານັກໂທດດັດສ້າງຈຳນວນໜຶ່ງມາອອກແຮງງານໃນການປູກຝັງລ້ຽງສັດ ເພື່ອເຮັດໃຫ້ເຂົາເຈົ້າມີບົດຮຽນຕິດຕົວໃນເວລາພົ້ນໂທດກັບໄປສູ່ຄອບຄົວ ຈະໄດ້ນຳເອົາຄວາມຮູ້ໄປສ້າງເສດຖະກິດເງື່ອນໄຂ ແລະ ທ່າແຮງທີ່ບໍ່ຜິດຕໍ່ລະບຽບກົດໝາຍ. ນອກນັ້ນ, ຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ຍັງມີໂຮງງານນ້ຳກ້ອນ ແລະ ໂຮງງານນ້ຳດື່ມ ເພື່ອບໍລິການພາຍໃນກຳລັງປ້ອງກັນຄວາມສະຫງົບ ແລະ ບໍລິການສັງຄົມທົ່ວໄປ. ຜ່ານການຈັດຕັ້ງປະຕິບັດຕົວຈິງໃນປີ 2024 ສາມາດສັງລວມລາຍຮັບຈາກການຜະລິດທຸລະກິດໄດ້ທັງໝົດ 1 ຕື້ 800 ລ້ານກວ່າກີບ, ໃນນັ້ນ ໄດ້ຈາກການຜະລິດ 558 ລ້ານກວ່າກີບ, ຈາກທຸລະກິດ 1 ຕື້ 200 ລ້ານກວ່າກີບ. ນອກຈາກວຽກງານການສ້າງພາລາທິການກັບທີ່ແລ້ວ, ຄະນະພັກຄະນະນຳກອງບັນຊາການປ້ອງກັນຄວາມສະຫງົບແຂວງ ຍັງໄດ້ເອົາໃຈໃສ່ປັບປຸງກໍ່ສ້າງພື້ນຖານໂຄງລ່າງ ໃນໄລຍະ 1 ປີຫາ 3 ປີຜ່ານມາ ໄດ້ຈັດຕັ້ງປະຕິບັດຢູ່ເຈັດໂຄງການ, ໃນນັ້ນລວມມີໂຄງການສືບຕໍ່ ແລະ ໂຄງການໃໝ່ຄື ໂຄງການກໍ່ສ້າງກອງບັນຊາການປ້ອງກັນຄວາມສະຫງົບເມືອງປາກຊ່ອງ ມູນຄ່າ 10 ຕື້ 499 ລ້ານກີບ. ປັດຈຸບັນຈັດຕັ້ງປະຕິບັດໄດ້ 96.9 ສ່ວນຮ້ອຍ. ໂຄງການກໍ່ສ້າງກອງບັນຊາການປ້ອງກັນຄວາມສະຫງົບເມືອງມູນລະປະໂມກ ມູນຄ່າ 13 ຕື້ 270 ລ້ານກວ່າກີບ. ປັດຈຸບັນຈັດຕັ້ງປະຕິບັດໄດ້ 36.5 ສ່ວນຮ້ອຍ. ໂຄງການກໍ່ສ້າງໂຮງຮຽນວິທະຍາໄລເລກ 2 ຢູ່ບ້ານນາຝັງ ເມືອງໂຂງ ແຂວງຈຳປາສັກ ມູນຄ່າ 126 ຕື້ 573 ລ້ານກວ່າກີບ. ປັດຈຸບັນຈັດຕັ້ງປະຕິບັດໄດ້ 12.1 ສ່ວນຮ້ອຍ. ໂຄງການກໍ່ສ້າງອາຄານເຮັດວຽກຫ້ອງຕຳຫຼວດຢູ່ບ້ານສະພານໄຊ ມູນຄ່າ 5 ຕື້ 317 ລ້ານກວ່າກີບ, ຈັດຕັ້ງປະຕິບັດໄດ້ 100 ສ່ວນຮ້ອຍ. ໂຄງການກໍ່ສ້າງສາງຫ້ອງການພະແນກເຕັກນິກຍຸດໂທ ມູນຄ່າ 980 ລ້ານກີບ, ຈັດຕັ້ງປະຕິບັດໄດ້ 100 ສ່ວນຮ້ອຍ ແລະ ໂຄງການສ້ອມແປງຫ້ອງຢ້ຽມນັກໂທດຕ້ອງຫາ ມູນຄ່າ 50 ລ້ານກວ່າກີບ, ຈັດຕັ້ງປະຕິບັດໄດ້ 100 ສ່ວນຮ້ອຍ. ທ່ານ ພົນຈັດຕະວາ ສຸກພະຈັນ ສີລາເພັດ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ຍັງໄດ້ກ່າວໃນບົດສຳພາດວ່າ ພວກເຮົາໄດ້ສຸມໃສ່ສ້າງພາລາທິການກັບທີ່ ຢູ່ແຂວງຈຳປາສັກຂອງເຮົານີ້ ໄດ້ຖືເອົາການປູກການລ້ຽງ ສຳລັບການສ້າງພາລະທີ່ການກັບທີ່. ແຕ່ວ່າສຳຄັນຢູ່ໃນນີ້ ພວກເຮົາໄດ້ຖືສຳຄັນລະແມ່ນການຄຸ້ມຄອງລາຍຮັບລາຍຈ່າຍໃຫ້ເຂົ້າສູ່ລະບົບປະຕູດຽວ ຕາມທິດ ຕາມນິຕິກຳຂອງສູນກາງ ກໍຄືກະຊວງປ້ອງກັນຄວາມສະຫງົບໄດ້ກຳນົດອອກ. ແຕ່ອີກອັນໜຶ່ງ ພວກເຮົາໃນປັດຈຸບັນນີ້ ພວກເຮົາໄດ້ຖືເອົາການຈັດຕັ້ງປະຕິບັດມະຕິເລກທີ 04 ຂອງກົມການເມືອງສູນກາງພັກ ໂດຍສະເພາະແມ່ນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຢູ່ໃນກຳລັງປ້ອງກັນຄວາມສະຫງົບຂອງເຮົານີ້ ກໍໄດ້ມີການຈັດຕັ້ງຜັນຂະຫຍາຍຢ່າງຕໍ່ເນື່ອງ ລົງສູ່ເມືອງ ລົງສູ່ກົມກອງ. ສະນັ້ນບັນຫານີ້ພວກເຮົາໄດ້ຊີ້ນຳນຳພາ ໂດຍສະເພາະແມ່ນຄະນະພັກຄະນະນຳຂອງຫ້ອງພະລາທິການ ເປັນເຈົ້າການໃນການຈັດຕັ້ງຜັນຂະຫຍາຍຢ່າງກວ້າງຂວາງ ແລະ ແຂງແຮງ. ຖືວ່າຢູ່ແຂວງຈຳປາສັກຂອງເຮົານີ້ ຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກຂອງເຮົານີ້ ຖືວ່າໄດ້ສຸມໃສ່ໃນການສ້າງພາລະທີ່ການກັບທີ່. ໃນປັດຈຸບັນພວກເຮົາມີ ໜຶ່ງລະແມ່ນສວນຢາງພາລາ ປະມານຢູ່ 16 ເຮັກຕາ ເຊິ່ງເປັນການສ້າງລາຍຮັບໃຫ້ແກ່ແຂວງຈຳປາສັກຂອງເຮົາ ປກສ ແຂວງຈຳປາສັກຂອງເຮົານີ້. ອັນສອງ ແລະ ພວກເຮົາໄດ້ມີໂຮງງານນ້ຳດື່ມໜຶ່ງບ່ອນ ແລະ ກໍມີໂຮງງານນ້ຳກ້ອນ ແລະ ມີບໍລິສັດຮັກສາຄວາມປອດໄພ. ຈາກນັ້ນພວກເຮົາກໍຍັງເອີ້ນວ່າມີສວນກາເຟກຳລັງປູກເນາະ, ສວນກາເຟກຳລັງປູກ. ປີນີ້ຄາດກະວ່າຈະປູກໃຫ້ໄດ້ 3 ເຮັກຕາ ໃນຈຳນວນເນື້ອທີ່ທັງໝົດແມ່ນ 10.6 ເຮັກຕາ. ພວກເຮົາໄດ້ກະກຽມຈະລົງສູ່ການຜະລິດໃນມໍ່ໆນີ້. ແລະ ນອກຈາກນັ້ນ ພວກເຮົາຢູ່ໃນຄະນະພັກຄະນະນຳຂອງກອງບັນຊາການຂອງເຮົາໄດ້ມີຄວາມເປັນເອກະພາບໃນການສ້າງຕັ້ງກອງທຶນຊ່ວຍເຫຼືອເຊິ່ງກັນແລະກັນ ຢູ່ໃນກຳລັງປ້ອງກັນຄວາມສະຫງົບຂອງພວກເຮົາ. ໃນປັດຈຸບັນນີ້ມີຈຳນວນສະມາຊິກກອງທຶນນີ້ປະມານ 1000 ກວ່າສະຫາຍ. ໃນຫັ້ນທຶນໝູນວຽນທັງໝົດກໍຕົກຢູ່ປະມານ 8 ຕື້ກວ່າ. ອັນນັ້ນມັນເປັນທ່າແຮງອັນໜຶ່ງທີ່ສຳຄັນໃນການຍູ້ແຮງການເຄື່ອນໄຫວເຮັດໜ້າທີ່ຂອງກຳລັງປ້ອງກັນຄວາມສະຫງົບຂອງພວກເຮົາ. ອີກອັນໜຶ່ງ ແຂວງຈຳປາສັກພວກເຮົາກະໄດ້ຮັບອະນຸຍາດການກໍ່ສ້າງພື້ນຖານໂຄງລ່າງຈາກກະຊວງປ້ອງກັນຄວາມສະຫງົບພວກເຮົາ, ເຊິ່ງມາຮອດປັດຈຸບັນນີ້ມີຢູ່ສີ່ໂຄງການ ທີ່ທາງກະຊວງປ້ອງກັນຄວາມສະຫງົບໄດ້ຕົກລົງໃນການກໍ່ສ້າງ. ອັນໜຶ່ງລະແມ່ນໂຄງການກໍ່ສ້າງເປັນໂຄງການເກົ່າ, ມາຮອດປັດຈຸບັນນີ້ກໍຖືວ່າສຳເລັດແລ້ວ ຢູ່ໃນໂຄງການກໍ່ສ້າງກອງບັນຊາການ ປກສ ເມືອງປາກຊ່ອງ ໃນຈຳນວນ 13 ຕື້ກວ່າ. ແລະ ທີສອງລະແມ່ນໂຄງການກໍ່ສ້າງກອງບັນຊາການ ປກສ ເມືອງມຸນ ໃນຈຳນວນ 13 ຕື້ກວ່າ. ຢູ່ໃນປັດຈຸບັນນີ້ກໍຖືວ່າກໍຍັງດຳເນີນ ຖືວ່າດຳເນີນໄປໄດ້ປະມານ 30 ກວ່າເປີເຊັນ ຢູ່ໃນຈຸດດັ່ງກ່າວນີ້. ແລະ ໂຄງການອັນທີສາມນີ້ລະແມ່ນໂຄງການກໍ່ສ້າງໂຮງຮຽນວິທະຍາໄລພາກໃຕ້ ເຊິ່ງແມ່ນກອງບັນຊາການພວກເຮົານີ້ເປັນເຈົ້າຂອງໂຄງການ. ມາຮອດປັດຈຸບັນນີ້ກໍໄດ້ມີການກໍ່ສ້າງຢູ່ເຂດເມືອງໂຂງ ກໍຖືວ່າຈັດຕັ້ງປະຕິບັດໄດ້ປະມານ 10 ປາຍເປີເຊັນເນາະ ຢູ່ໃນໂຄງການດັ່ງກ່າວນີ້. ແລະ ໂຄງການອັນໜຶ່ງອີກກໍແມ່ນໂຄງການກໍ່ສ້າງຫ້ອງການເຕັກນິກຍຸດໂທ, ເຊິ່ງອັນນີ້ແມ່ນໂຄງການຂອງກອງບັນຊາການພວກເຮົາເອງ ເປັນຜູ້ນຳພາຈັດຕັ້ງປະຕິບັດ, ເຊິ່ງແມ່ນນຳໃຊ້ງົບປະມານຂອງກົມກອງພວກເຮົານີ້ ໃນຈຳນວນ 900 ກວ່າລ້ານ ເພື່ອຮັບໃຊ້ໃຫ້ການເຄື່ອນໄຫວປະຕິບັດໜ້າທີ່ຂອງກຳລັງປ້ອງກັນຄວາມສະຫງົບຂອງພວກເຮົາ. ນອກຈາກນັ້ນ ພວກເຮົາກໍໄດ້ສຳເລັດໃນການກໍ່ສ້າງຫ້ອງການຂອງຫ້ອງຕຳຫຼວດໃຫຍ່ຂອງຫ້ອງຕຳຫຼວດ ເຊິ່ງລວມມີບັນດາພະແນກຂອງຫ້ອງຕຳຫຼວດນັ້ນ ຂຶ້ນວ່າໄປຂຶ້ນຢູ່ກັບນັ້ນ. ແຕ່ວ່າໂຄງການຂອງພວກເຮົານີ້ຕັ້ງຢູ່ກັບນະຄອນປາກເຊນີ້ ບ້ານສະພານໄຊນີ້ ຖືວ່າໄດ້ສຳເລັດໃນການກໍ່ສ້າງ, ເຊິ່ງໂຄງການນີ້ໄດ້ສືບຕໍ່ມາແຕ່ປີ 2017 ເຊິ່ງມາຮອດປີ 2025 ຖືວ່າມີສຳເລັດ 100 ເປີເຊັນ, ຖືວ່າແມ່ນທຶນຂອງກອງບັນຊາການປ້ອງກັນຄວາມສະຫງົບຂອງເຮົານີ້ ແລະກະທຶນຂອງຊ່ວຍເຫຼືອຈາກການນຳຂອງແຂວງ, ການນຳຂອງກະຊວງປ້ອງກັນຄວາມສະຫງົບ ເປັນການປະກອບສ່ວນສ້າງ. ອັນນີ້ຖືວ່າໄດ້ມີຜົນສຳເລັດ, ເຊິ່ງເປັນບ່ອນໃນການນຳພາເຄື່ອນໄຫວເຮັດໜ້າທີ່ຂອງກຳລັງປ້ອງກັນຄວາມສະຫງົບຢູ່ແຂວງຈຳປາສັກຂອງພວກເຮົາ. ນອກຈາກນັ້ນ ກຳລັງປ້ອງກັນຄວາມສະຫງົບພວກເຮົາກໍໄດ້ ມາຮອດປັດຈຸບັນນີ້ກໍໄດ້ປະຕິບັດຕາມທິດຊີ້ນຳຂອງແຂວງ, ກໍຄືມະຕິຕົກລົງຂອງແຂວງວ່າດ້ວຍການຫັນກຳລັງລົງກໍ່ສ້າງຮາກຖານການເມືອງຢູ່ບັນດາເມືອງ, ເຊິ່ງໄລຍະຜ່ານມານີ້ພວກເຮົາກໍໄດ້ຫັນເອົາກຳລັງສົມທົບກັບຂະບວນການກໍ່ສ້າງຂອງແຂວງ ເພື່ອກະກຽມໃຫ້ແກ່ກອງປະຊຸມໃຫຍ່ສາມຂັ້ນ. ມາຮອດປັດຈຸບັນນີ້ກໍຖືວ່າກອງປະຊຸມໃຫຍ່ຢູ່ຂັ້ນເມືອງ ແລະ ຂັ້ນພະແນກການຂອງແຂວງພວກເຮົາກໍຖືວ່າມີຜົນສຳເລັດ. ຍັງແຕ່ກອງປະຊຸມຢູ່ຂັ້ນແຂວງ ຄາດກະວ່າເປັນເດືອນທີ 9 ກໍຈະໄດ້ເປີດກອງປະຊຸມໃຫຍ່. ສະນັ້ນ ເພື່ອຮອງຮັບໃຫ້ແກ່ວຽກງານປ້ອງກັນຄວາມສະຫງົບນີ້ ພວກເຮົາກໍໄດ້ສົ່ງກຳລັງວິຊາສະເພາະນີ້ລົງເຄື່ອນໄຫວ ລົງສົມທົບ ແລະ ເຂົ້າຮ່ວມເຮັດວຽກງານກໍ່ສ້າງຮາກຖານ. ແຕ່ຄວາມຈິງພວກເຮົາກໍມີກຳລັງປະຈຳຢູ່ແລ້ວ ຢູ່ຕາມກຸ່ມຕາມບ້ານ, ແຕ່ອັນນີ້ເປັນວ່າມະຕິຂອງແຂວງ ພວກເຮົາກໍໄດ້ຈັດສັນເອົາກຳລັງພວກເຮົາລົງສູ່ ແລະ ນອກຈາກນັ້ນ ຢູ່ຈຸດສຸມເບື້ອງທົ່ງກະຫຼົງ ເປັນຈຸດສຸມໃຫຍ່ຂອງແຂວງ ເປັນຈຸດພັດທະນາຂອງແຂວງນີ້ ກໍໄດ້ມີກຳລັງຂອງເຮົາສະເພາະລົງປະຈຳຢູ່ຫັ້ນ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນ ແມ່ນບົດການເຄື່ອນໄຫວປະຕິບັດໜ້າທີ່ວຽກງານວິຊາສະເພາະ ຕິດພັນກັບການປັບປຸງກໍ່ສ້າງພື້ນຖານໂຄງລ່າງ ແລະ ນຳພາສ້າງພາລາທິການກັບທີ່ ຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ຈາກນີ້ໄປເຮົາໄປພັກກັນກ່ອນ ແລ້ວກັບເຂົ້າມາໄລຍະຕໍ່ໄປຂອງທາງລາຍການ. ລາຍການລ້ຽງດູກຳລັງ ເປັນລາຍການທີ່ນຳສະເໜີຜົນງານການເຄື່ອນໄຫວຂອງກຳລັງພະລາທິການປ້ອງກັນຄວາມສະຫງົບ ເຂົ້າໃນວຽກງານການຮັບປະກັນການສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ການເບິ່ງແຍງຮັກສາສຸຂະພາບ, ວຽກງານການກໍ່ສ້າງສ້ອມແປງ ແລະ ເຮັດການຜະລິດທຸລະກິດຕ່າງໆ ເພື່ອແກ້ໄຂຊີວິດການເປັນຢູ່ຂອງກຳລັງປ້ອງກັນຄວາມສະຫງົບ ຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ໂດຍສະເພາະແມ່ນການນຳເອົາເຕັກນິກທາງດ້ານວິຊາການໃນການນຳພາປະກອບອາຊີບຕ່າງໆ ອັນທີ່ເປັນປະໂຫຍດມາສູ່ທ່ານຜູ້ຊົມຜູ້ຟັງ ເພື່ອນຳໄປພັດທະນາເປັນອາຊີບຫຼັກ ຫຼື ອາຊີບເສີມຂອງທ່ານໄດ້. ທ່ານສາມາດຮັບຊົມລາຍການນີ້ໄດ້ທຸກໆວັນຈັນ ເວລາ 8 ໂມງ 30 ຫາ 9 ໂມງ ແລະ ເວລາ 20 ໂມງ 30 ຫາ 21 ໂມງ ທາງສະຖານີໂທລະພາບປ້ອງກັນຄວາມສະຫງົບ ລາວ PSTV ຫຼື ສາມາດຮັບຊົມລາຍການຍ້ອນຫຼັງໄດ້ທີ່ www.youtube.com/ລ້ຽງດູກຳລັງ. ທ່ານຜູ້ຊົມ, ກັບເຂົ້າມາໄລຍະນີ້ຈະໃຫ້ບັນດາທ່ານໄດ້ໄປຮັບຊົມສາລະໜ້າຮູ້ຕ່າງໆ, ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ໝາກນັດເປັນໝາກໄມ້ຊະນິດໜຶ່ງທີ່ແຊບ ແລະ ເປັນໝາກໄມ້ທີ່ມີປະໂຫຍດຫຼາຍຢ່າງ ແລະ ມີວິຕາມິນຫຼາຍຊະນິດເຊັ່ນ ວິຕາມິນ C, ແມງການິດ, ວິຕາມິນ B1, B6, ໄຟເບີ, ແຄວຊຽມ ທີ່ຊ່ວຍເພີ່ມພູມຕ້ານທານ ແລະ ເຮັດໃຫ້ເຮົາມີສຸຂະພາບແຂງແຮງ, ຊ່ວຍໃຫ້ສຸຂະພາບຂອງຫົວໃຈແຂງແຮງຂຶ້ນ, ເພາະໝາກນັດເຮັດໃຫ້ເລືອດໄຫຼວຽນໄດ້ງ່າຍ. ຖ້າເລືອດໄຫຼວຽນດີ ຈະເຮັດໃຫ້ຫຼຸດຄວາມສ່ຽງເປັນພະຍາດຫຼອດເລືອດໃນສະໝອງ, ພະຍາດຫົວໃຈ ແລະ ບັນຫາກ່ຽວກັບລະບົບໄຫຼວຽນຂອງເລືອດ, ປ້ອງກັນອະນຸມູນອິດສະຫຼະ ເພາະໝາກນັດມີວິຕາມິນ C ຫຼາຍ, ຊ່ວຍໃນການຕ້ານອະນຸມູນອິດສະຫຼະໄດ້ດີ, ປ້ອງກັນອະນຸມູນອິດສະຫຼະທີ່ທຳຮ້າຍເຊວປົກກະຕິ ແລະ ກໍ່ໃຫ້ເກີດມະເຮັງ, ຕ້ານການອັກເສບ, ໝາກນັດສາມາດຊ່ວຍຕ້ານການອັກເສບ, ເສີມສ້າງການເຮັດວຽກຂອງເອນຊາຍ ເຊິ່ງເປັນໂຕສົ່ງຜົນກະທົບຫຼັກໃນການກໍ່ໃຫ້ເກີດການບວມ ແລະ ການອັກເສບ, ຫຼຸດການປວດເມື່ອຍ ຫຼື ຂໍ້ອັກເສບ, ເຮັດໃຫ້ກະດູກ ແລະ ຜິວສຸຂະພາບດີ. ໝາກນັດອຸດົມດ້ວຍຟອສຟໍຣັສ, ແມງການິດ ແລະ ແຄວຊຽມ ເຊິ່ງຈະເຮັດໃຫ້ກະດູກແຂງແຮງ, ເຊິ່ງແມງການິດຍັງຮັກສາບາດແຜ ແລະ ເຮັດໃຫ້ຜິວພັນສົດໃສ, ຊ່ວຍຍ່ອຍອາຫານໄດ້ດີ. ໝາກນັດຈະດີຕໍ່ລຳໄສ້, ເຮັດໃຫ້ຍ່ອຍອາຫານໄດ້ດີ, ຊ່ວຍທຳຄວາມສະອາດ, ກັກເກັບນ້ຳ ແລະ ຍັງບັນເທົາອາການເຈັບທ້ອງໄດ້ອີກດ້ວຍ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນ ແມ່ນລາຍລະອຽດຈາກທາງລາຍການຂອງພວກເຮົາ ທີ່ໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍຕີ ເພັດດາລາ ດວງມາລາ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອ ມື່ອຊາດຕ້ອງການ ຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນ ສະຖານທີ່ບ່ອນເຮັດວຽກເຮັດງານ. ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ. ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ. ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນ ເພື່ອພື້ນແຜ່ນດິນລາວໃຫ້